ຈະຮູ້ສຶກວ່າມັນຍາກ, ແຕ່ທີ່ຈິງແລ້ວເຮົາວິເຄາະເຂົ້າໄປ ມັນຈະມີທິດທາງໄປໄດ້ເດີ້. ຈົ່ງຊອກຫາຈຳນວນສ່ວນແຊັກ ຊຶ່ງມີຂະໜາດເທົ່າກັບ 1 ຫົວໜ່ວຍ ແລະ ສອດຄ່ອງກັບແຊັກກຳລັງ n ບວກແຊັກບວກ 1 ນີ້ເທົ່າ 0 ເນາະ. ເພາະສະນັ້ນແລ້ວ ເວລາທີ່ນ້ອງມາແກ້ໂຈດເນາະ, ນ້ອງກໍຕ້ອງມາວາງຈຳນວນສ່ວນແຊັກຕົວນີ້ເທົ່າກັບຫົວໜ່ວຍ ຫຼືວ່າເປັນຕົວໃດຕົວໜຶ່ງກ່ອນເດີ້. ເຊັ່ນວ່າຈະຕ້ອງເປັນ x ບວກ iy ບໍ ຫຼືວ່າເປັນ a ບວກ b ເນາະ. ໃນທີ່ນີ້ແມ່ນນ້ອງໃຫ້ເດີ້ ຈຳນວນສ່ວນແຊັກນີ້ເທົ່າກັບ x ມາບວກໃຫ້ກັບ iy ເນາະ. ນ້ອງກໍຈະຮູ້ຢູ່ໃນຄຳຖາມ ແມ່ນບໍ່? ຮູ້ຢູ່ໃນຄຳຖາມຕົວໜຶ່ງ ກໍຄືຂະໜາດຂອງແຊັກເທົ່າກັບ 1 ຫົວໜ່ວຍເນາະ, ອັນນີ້ຈະເທົ່າກັບ 1. ນ້ອງກໍເລີຍເອົາສູດຂອງຂະໜາດໃສ່ ເຮົາຈະໄດ້ແບບນີ້ເນາະ ເທົ່າກັບ 1 ຫຼືວ່າຖອນເອົາກຳລັງສອງເຂົ້າທັງສອງພາກ ຈະໄດ້ x ກຳລັງສອງບວກ y ກຳລັງສອງເທົ່າກັບ 1 ເດີ້. ແລະ ຈຸດສອງເນາະ. ໂອເຄ ນ້ອງຊ່ວຍປິດໄມໃຫ້ອາຈານແດ່ເດີ້. ແລ້ວກໍຈາກສົມຜົນເດີ້ ໃນປະເດັນທີສອງ ເຮົາຈະຈາກສົມຜົນແຊັກກຳລັງ n ເນາະ ບວກແຊັກບວກ 1 ເທົ່າ 0 ແລະ ນ້ອງລອງມາສັງເກດ ດຽວນີ້ເຮົາຈະຍັງຄ້າງຄາຢູ່ບ່ອນວ່າແຊັກກຳລັງ n. ສະນັ້ນແຊັກກຳລັງ n ນ້ອງຕ້ອງເຮັດໃຫ້ມັນກ່ຽວພັນກັບຕົວທີ່ວ່າຂະໜາດເທົ່າ 1 ຫົວໜ່ວຍເນາະ. ນ້ອງກໍເລີຍເອົາຕົວນີ້ໄວ້ທາງຊ້າຍເນາະ ແລ້ວກໍຕົວນີ້ຍ້າຍໄປທາງຂວາເດີ້ ຍ້າຍໄປທາງຂວາເນາະ. ແລ້ວຫຼັງຈາກນີ້ ເຮົາຈະເອົາຂະໜາດເຂົ້າທັງສອງພາກເລີຍເນາະ, ຂະໜາດເຂົ້າທັງສອງພາກເນາະ, ເຮົາຈະໄດ້ຂະໜາດເປັນແບບນີ້ຂຶ້ນມາເດີ້. ແຕ່ວ່າເນື່ອງຈາກວ່າເນາະ ເຮົາຈະໄດ້ຂະໜາດຂອງແຊັກມັນເທົ່າກັບ 1 ແລ້ວເດີ້, ອາຈານຂໍຕໍ່ໃສ່ທາງຂວາມືເນາະ. ແລ້ວນ້ອງຈຶ່ງຈະໄດ້ເນາະ ຂະໜາດຂອງແຊັກເທົ່າກັບ 1 ຂຶ້ນກຳລັງ n ຕົວນີ້ແມ່ນແຊັກມັນຈະເປັນລົບ x ລົບ iy ເນາະ ເພາະວ່າມີເຄື່ອງໝາຍລົບຢູ່ທາງໜ້າ ລົບ 1 ຢູ່ໃນຈຸດນີ້ເດີ້. ສະແດງວ່ານ້ອງຈະໄດ້ຢູ່ທີ່ລົບ x ລົບ 1 ລົບໃຫ້ກັບ iy ເທົ່າກັບ 1 ເນາະ. ດຽວນີ້ນີ້ນ້ອງກໍໄດ້ຮາກຂັ້ນສອງຂອງລົບ x ລົບ 1 ທັງໝົດກຳລັງສອງ ແມ່ນບໍ່? ແລ້ວກໍບວກໃຫ້ກັບລົບ y ທັງໝົດກຳລັງສອງ ຕົວນີ້ເທົ່າກັບ 1. ເອົາກຳລັງສອງເຂົ້າທັງສອງພາກ ແລະ ຂະຫຍາຍຕົວນີ້ມາຈະໄດ້ x ກຳລັງສອງບວກ 2x ບວກ 1 ເນາະ ບວກ y ກຳລັງສອງເທົ່າ 1 ເດີ້. ຕົວນີ້ໃຫ້ນ້ອງໝາຍເປັນສົມຜົນທີໜຶ່ງ ແລະ ນີ້ໝາຍເປັນສົມຜົນທີສອງ. ສະນັ້ນ ການທີ່ເຮົາຫາຈຳນວນສ່ວນແຊັກໄດ້ ແມ່ນເຮົາຫາ x ແລະ ຫາ y ໄດ້ ເຮົາກໍຈະໄດ້ຈຳນວນສ່ວນແຊັກເນາະ. ນ້ອງກໍເລີຍເອົາເດີ້ ສົມຜົນທີສອງມາລົບໃຫ້ສົມຜົນທີໜຶ່ງເນາະ. ຈາກນີ້ x ກຳລັງສອງ y ກຳລັງສອງລົບແລ້ວກໍຈະໝົດໄປ, ເຮົາຈະຍັງເຫຼືອຢູ່ 2x ນີ້ ມາບວກ 1 ນີ້ເທົ່າກັບ 1 ລົບ 1 ກໍກາຍເປັນ 0 ເນາະ. ນ້ອງຖອນເອົາ x x ຈະເທົ່າລົບ 1 ສ່ວນ 2 ເດີ້. ເອົາຕົວນີ້ແທນໃສ່ສົມຜົນໃດໜຶ່ງ, ອາຈານຈະແທນໃສ່ສົມຜົນໜຶ່ງເນາະ. ຫຼັງຈາກນ້ອງແທນໃສ່ສົມຜົນໜຶ່ງແລ້ວ ນ້ອງກໍຈະໄດ້ຢູ່ທີ່ລົບ 1 ສ່ວນ 2 ທັງໝົດກຳລັງສອງບວກ y ກຳລັງສອງນີ້ເທົ່າ 1 ແລະ ນ້ອງກໍຖືວ່າໄດ້ y ກຳລັງສອງເທົ່າ 1 ລົບ 1 ສ່ວນ 4 ເນາະ, ກໍຄືເປັນ 3 ສ່ວນ 4. ຖອນ y ເລີຍເນາະ, y ນີ້ຈະເທົ່າກັບບວກຫຼືລົບຮາກຂັ້ນສອງຂອງ 3 ສ່ວນ 2 ເນາະ. ກໍຖືວ່າເຮົາໄດ້ x ແລະ ໄດ້ y ແລ້ວ. ຈາກນັ້ນນ້ອງກໍສາມາດຈະສະຫຼຸບຄຳຕອບໄດ້ເນາະ, ກໍຄືເປັນຈຳນວນສ່ວນແຊັກໄດ້. ຄືແຊັກຈະມີສອງຄ່າເນາະ, ຄ່າທີໜຶ່ງແມ່ນຈະເປັນລົບ 1 ສ່ວນ 2 ລົບຮາກຂັ້ນສອງຂອງ 3 ສ່ວນ 2 i ເນາະ ແລະ ຄ່າທີສອງແມ່ນແຊັກເທົ່າກັບລົບ 1 ສ່ວນ 2 ບວກຮາກຂັ້ນສອງຂອງ 3 ສ່ວນ 2 i ເນາະ. ໂອເຄ.